ຈ່າຍເງິນເນາະ. คุณเองไม่ได้เกี่ยวกับพี่หรอก เขาบอกว่าเขาก็พอใจ ບອກເລີຍວ່າປະເທດໄທຄືຄຳຕອບທຸກຢ່າງອີ່ຫຼີເນາະ ສຳລັບຄົນທີ່ສູ້ຊີວິດ, ສຳລັບຄົນທີ່ຢາກປ່ຽນແປງຕົວເອງ. ຖ້າຫາກວ່າເຂົ້າໄປປະເທດໄທແລ້ວ ບໍ່ຜິດຫວັງແນ່ນອນເນາະພີ່ນ້ອງເນາະ. ບຸກຄົນຄົນນັ້ນຕ້ອງຂະຫຍັນ, ອົດທົນ, ອົດອອມ, ອົດກັ້ນ ແລະ ທີ່ສຳຄັນ ຢູ່ໃນປະເທດໄທແບບຖືກຕ້ອງຕາມກົດໝາຍເນາະພີ່ນ້ອງ. ເຮົາຊິໄດ້ຢູ່ປະເທດໄທແບບຍາວໆເນາະ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 10 ໂມງກວ່າໆເນາະ. ມື້ນີ້ກໍບໍ່ໄດ້ໄປໃສພີ່ນ້ອງ, ຢູ່ເຮືອນເອົາລູກຄືເກົ່າເນາະ. ສ່ວນຄົນນ້ອຍກະໄປເບິ່ງກາຕູນແລ້ວ. ພໍ່ແພັດຕີ້ກໍໄປເຮັດວຽກເກົ່າວຽກເດີມເນາະພີ່ນ້ອງ, ຫາເງິນລ້ຽງຄອບຄົວນັ້ນເອງເນາະ. ສ່ວນນ້ອງແພັດຕີ້ກໍຢູ່ນຳແມ່ໃຫຍ່ເນາະພີ່ນ້ອງ, ຊ່ວງນີ້ກໍປິດເທີມເນາະ, ກໍຢູ່ນຳແມ່ໃຫຍ່ເປັນຫຼັກເນາະພີ່ນ້ອງເນາະ. ດຽວສາວຫຼ້າກໍຊິລົງໄປຫາກິນແກງໜໍ່ໄມ້ເນາະພີ່ນ້ອງ. ນ້ອງເຂີຍເພິ່ນໂທມາບອກວ່າ ໄປຫາໜໍ່ໄມ້ມາແດ່ເດີ ໄປຫາໜໍ່ໄມ້ມາແລ້ວເດີ ເພິ່ນວ່າ ລົງມາແກງເດີ ວ່າຊັ້ນ. ສາວຫຼ້າກໍເລີຍວ່າ ໂອເຄ ດຽວສາວຫຼ້າຫຸງເຂົ້າເຈົ້າສຸກແລ້ວ ສາວຫຼ້າຊິລົງໄປເນາະ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກໍມີຄລິບດີໆ ບອກເລີຍເປັນແຮງບັນດານໃຈດີໆ ຂອງຄົນລາວສະໄໝນີ້ໄດ້ຢ່າງດີເລີຍເນາະພີ່ນ້ອງ, ກ່ຽວກັບແຮງງານລາວທີ່ໄປເຮັດງານຢູ່ໄທເນາະພີ່ນ້ອງ. ບອກເລີຍວ່າ ເປັນແບບຢ່າງທີ່ດີໃຫ້ກັບເດັກນ້ອຍສະໄໝນີ້ເນາະພີ່ນ້ອງ. ບໍ່ແມ່ນຕ້ອງເວົ້າເດ້ ຄົນສະໄໝນີ້ເຂົາເຈົ້າແບບມີຫົວຄິດທີ່ດີນະພີ່ນ້ອງ, ເຂົາເຈົ້າມີພອນສະຫວັນ. ບອກເລີຍວ່າເຂົາເຈົ້າແບບຫຼິ້ນໂຊຊຽວໃຫ້ເປັນເນາະ, ຫຼິ້ນໂຊຊຽວຢ່າງມີປະໂຫຍດ, ຫຼິ້ນໂທລະສັບແບບມີປະໂຫຍດເນາະພີ່ນ້ອງເນາະ. ຄົນທຸກມື້ນີ້ບອກເລີຍວ່າເຂົາເຈົ້າເກັ່ງ, ເຂົາເຈົ້າມີຄວາມຄິດທີ່ດີ, ມີຄວາມຄິດທີ່ແບບວ່າພັດທະນາເຈົ້າຂອງ, ມີຄວາມຄິດທີ່ວ່າເຮັດໃຫ້ເຈົ້າຂອງມີລາຍໄດ້ເພີ່ມເນາະພີ່ນ້ອງ. ຢ່າງເຊັ່ນ ຄົນລາວທີ່ໄປເຮັດງານຢູ່ໄທນີ້ແຫຼະພີ່ນ້ອງ, ບອກເລີຍວ່າເປັນແບບຢ່າງທີ່ດີແຮງເນາະ. ເຂົາເຈົ້າໄປເຮັດງານ ມີງານການທີ່ດີແລ້ວຍັງບໍ່ພໍ, ເຂົາເຈົ້າກໍຍັງຫາຊ່ອງທາງລາຍໄດ້ຈາກໂຊຊຽວຕ່າງໆເນາະພີ່ນ້ອງ, ຈົນເຮັດໃຫ້ເຂົາເຈົ້າສາມາດຖືເງິນຫຼັກແສນໄດ້. ບອກເລີຍວ່າເປັນຄົນທີ່ເກັ່ງເນາະ, ເຮັດງານໄປນຳ, ຫຼິ້ນໂຊຊຽວໄປນຳ, ຫາເງິນທາງໂລກໂຊຊຽວໄປນຳນະພີ່ນ້ອງ. ພາຍໃນ 5 ເດືອນ ສາມາດຊື້ລົດລາຄາຫຼັກແສນກວ່າບາດໄດ້ດ້ວຍເງິນສົດເນາະພີ່ນ້ອງ. ສຸດຍອດແຮງ, ເປັນແບບຢ່າງທີ່ດີແຮງເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ດຽວເຮົາໄປເບິ່ງຄລິບກັນກ່ອນເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ, ຂໍອະນຸຍາດມານຳສະເໜີຄລິບນີ້ຕໍ່ເນາະ, ເພື່ອເປັນແຮງບັນດານໃຈໃຫ້ກັບເດັກນ້ອຍລຸ້ນຫຼັງ ທີ່ກຳລັງມີແຜນຊິເຂົ້າໄປເຮັດງານຢູ່ໄທ ແລ້ວກະພ້ອມທີ່ເປັນອິນຟູໄປນຳຫັ້ນນະພີ່ນ້ອງ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ຈ່າຍເງິນເນາະ. คุณเองไม่ได้เกี่ยวกับพี่หรอก เขาบอกว่าเขาก็พอใจ อันนี้ก็เป็นคิวเดียวกันนะ ນີ້ຄືນາຍຈ້າງທີ່ປຽບສະເໝືອນພໍ່ຄົນທີສອງຂອງຂ້ອຍເດ້ເນາະທຸກຄົນ. ຖາມວ່າເປັນຫຍັງຂ້ອຍຈັ່ງເວົ້າແບບນີ້? ດຽວມື້ນີ້ຂ້ອຍຊິມາເລົ່າໃຫ້ທຸກຄົນໄດ້ຟັງເນາະວ່າເປັນຫຍັງຂ້ອຍຈັ່ງເວົ້າແບບນີ້. ຄືນັບຕັ້ງແຕ່ມື້ທີ່ຂ້ອຍໄດ້ເຂົ້າມາເຮັດງານນຳພີວີນີ້ ກໍຄືເພິ່ນຊິດູແລເປັນຢ່າງດີເດ້ເນາະ. ນັບຕັ້ງແຕ່ທີ່ຢູ່ອາໄສເນາະ, ທີ່ຢູ່ອາໄສເພິ່ນກໍຄືເຊົ່າບ້ານໃຫ້ຢູ່ເປັນຫຼັງເດ້ເນາະທຸກຄົນ. ບ້ານຫຼັງນີ້ກໍຊິມີອ້າຍນ້ອງອິນຟູເນາະ ເປັນອ້າຍພອນໄຊ ອ້າຍດອນ ອ້າຍບິກ ເນາະ ຢູ່ນຳກັນຫຼາຍຄົນເນາະທຸກຄົນ. ແລ້ວກໍຊິມີບ່າວອຳເນາະທຸກຄົນ ທີ່ເພິ່ນກຳລັງເຂົ້າມາຢູ່ນຳໃໝ່. ແລ້ວກໍນອກເໜືອຈາກນັ້ນກໍຊິເປັນວຽກງານ ແລ້ວກໍການເຮັດຄລິບເຮັດຫຍັງນີ້ແຫຼະເນາະທຸກຄົນ. ພີວີນີ້ກໍຄືຊິເປັນຄົນທີ່ແນະນຳໃຫ້ເຮັດຄລິບເນາະທຸກຄົນ. ກໍຄືເພິ່ນຊິບອກ ແລ້ວກໍຢ້ຳຢູ່ສະເໝີເນາະ ບໍ່ວ່າແຕ່ຊິເຮັດຄລິບ ຫຼືວ່າການໃຊ້ຊີວິດໃນຊີວິດປະຈຳວັນເຮົາກໍຕາມ ເພິ່ນກໍຊິບອກເລີຍເນາະວ່າຂໍແຄ່ເຮັດຄວາມດີເນາະ ຕໍ່ໃຫ້ມື້ນີ້ຍັງບໍ່ມີຜູ້ໃດເຫັນໃນຄວາມດີທີ່ເຮົາເຮັດລົງໄປເນາະ ແຕ່ວ່າສັກມື້ໜຶ່ງຄວາມດີທີ່ເຮົາສະສົມມາ ມັນຊິມາເປັນຕົວຊ່ອຍເຮົາໃນຕອນທີ່ເຮົາລຳບາກນັ້ນເອງເນາະທຸກຄົນ. ກະເວລາເພິ່ນບອກເພິ່ນສອນນີ້ ຂ້ອຍກໍຊິຕັ້ງໃຈຟັງເລີຍເນາະທຸກຄົນ ແລ້ວກໍຊິຈື່ເອົາເນາະ ເພາະວ່າຕັ້ງແຕ່ມາຢູ່ນຳພີວີນີ້ ກໍຄືຊີວິດຂ້ອຍນີ້ກໍຄືດີຂຶ້ນເລື້ອຍໆ ເລື້ອຍໆເລີຍເນາະທຸກຄົນ. ໃນຊີວິດຂ້ອຍຄັ້ງໜຶ່ງ ຂ້ອຍກໍບໍ່ຄິດວ່າຊິມາພໍ້ນາຍຈ້າງທີ່ດີ ທີ່ແບບເບິ່ງດູແລລູກນ້ອງແບບລູກແທ້ໆຂອງຕົວເອງແບບນີ້ເນາະທຸກຄົນ. ຂ້ອຍກໍເລີຍສັນຍາກັບຕົວເອງວ່າຊິຕັ້ງໃຈເຮັດງານໃຫ້ດີທີ່ສຸດເທົ່າທີ່ຂ້ອຍຊິເຮັດໄດ້ພຸ້ນແຫຼະເນາະທຸກຄົນ ເພື່ອເປັນການຕອບແທນທີ່ເພິ່ນບອກສອນ ແລະກະໃຫ້ການລ້ຽງດູເປັນຢ່າງດີເດ້ເນາະທຸກຄົນ. ສຸດທ້າຍນີ້ກໍບໍ່ມີຫຍັງຊິເວົ້າແລ້ວເນາະທຸກຄົນ ນອກຈາກວ່າຂໍໃຫ້ກິດຈະການພີວີຮຸ່ງເຮືອງເນາະ ບຸນຄຸນທີ່ພີວີມີໃຫ້ຕໍ່ນ້ອງໆ ກໍຂໍໃຫ້ກັບໄປຫາພີວີອີກເປັນຮ້ອຍເທົ່າພັນເທົ່າເດ້ເນາະ. ແລະກໍຢາກບອກພີວີວ່ານ້ອງແຮງງານຄົນນີ້ຮັກ ແລະກໍເຄົາລົບພີວີສຸດຫົວໃຈເດີ. ນີ້ແຫຼະພີ່ນ້ອງ ອັນນີ້ກະຄືຄວາມສຳເລັດຂອງແຮງງານລາວເນາະ. ຄລິບນີ້ກະເປັນຄລິບຂອງບ່າວໝີເນາະພີ່ນ້ອງ ເພິ່ນກະໄປເຮັດງານນຳພີວີ MOU ເນາະພີ່ນ້ອງ. ບອກເລີຍວ່າໄດ້ເຈົ້ານາຍທີ່ດີແຮງນະ ເຈົ້ານາຍທີ່ແບບພ້ອມຊັບພອດລູກນ້ອງແບບເຕັມທີ່ນະພີ່ນ້ອງ ແນະນຳແຕ່ເລື່ອງລາວດີໆໃຫ້ເນາະພີ່ນ້ອງ. ເຫຼົ່າອິນຟູກະພາກັນໄປເຮັດງານຢູ່ກັບພີວີນີ້ຫຼາຍຄົນເນາະພີ່ນ້ອງ ແຕ່ລະຄົນກໍບອກເລີຍວ່າມີຊີວິດທີ່ດີຂຶ້ນທຸກຄົນເນາະ ມີຄວາມຄິດທີ່ກວ້າງ ມີຄວາມຄິດທີ່ແບບທັນສະໄໝ ມີຄວາມຄິດທີ່ແບບວ່າພັດທະນາແບບຕໍ່ເນື່ອງເນາະພີ່ນ້ອງ. ສາວຫຼ້າຂໍຊື່ນຊົມເນາະພີ່ນ້ອງເນາະ. ບອກເລີຍວ່າເດັກນ້ອຍສະໄໝນີ້ຫັ້ນນະພີ່ນ້ອງ ເຂົາເຈົ້າແບບວ່າພ້ອມທີ່ພັດທະນາຕົວເອງຫັ້ນນະພີ່ນ້ອງ ພ້ອມທີ່ຮຽນຮູ້ສິ່ງໃໝ່ໆເນາະພີ່ນ້ອງເນາະ. ສາວຫຼ້າເຫັນແລ້ວສາວຫຼ້າກະຊື່ນຊົມເນາະ ແລ້ວກະດີໃຈແທນຄົນລາວທີ່ປະສົບຄວາມສຳເລັດທຸກຄົນເນາະພີ່ນ້ອງ. ອັນນີ້ກໍຄືບາດກ້າວແລກຂອງຄວາມສຳເລັດເນາະພີ່ນ້ອງ ໄດ້ລົດຄັນສວຍໆງາມໆມາຢູ່ໃນຄວາມຄອບຄອງເນາະພີ່ນ້ອງ. ບອກເລີຍລົດກໍສວຍແຮງ ແບບວ່າ ໂອ້ຍ ສົມລາຄາເນາະພີ່ນ້ອງເນາະ. ຖ້າຫາກວ່າຢູ່ລາວນີ້ບອກເລີຍວ່າຫຼາຍແສນເນາະພີ່ນ້ອງ ແຕ່ຢູ່ໄທ ເທົ່າທີ່ສາວຫຼ້າເບິ່ງເຂົາເຈົ້າຄອມເມັນບອກວ່າປະມານແສນກວ່າບາດເນາະ ກໍ ໂອ້ ແບບວ່າເປັນຂອງຂວັນຊິ້ນໃຫຍ່ສຳລັບຄົນສູ້ຊີວິດອີ່ຫຼີນະພີ່ນ້ອງ. ອະນາຄົດຕໍ່ໄປກະບອກເລີຍວ່າມີແຕ່ເລື່ອງລາວດີໆເຂົ້າມາແນ່ນອນເນາະພີ່ນ້ອງ. ອະນາຄົດຕໍ່ໄປອາດຊິເປັນບ້ານ ອາດຊິເປັນລົດກະບະເນາະພີ່ນ້ອງເນາະ. ເພາະຄວາມຝັນຂອງຄົນລາວທຸກຄົນກະຄືຢາກມີຊີວິດທີ່ດີຂຶ້ນເນາະພີ່ນ້ອງເນາະ ຢາກມີບ້ານຢູ່ ຢາກມີລົດຂັບ ຢາກມີເງິນໃຊ້ແບບບໍ່ຕ້ອງເດືອດຮ້ອນເນາະພີ່ນ້ອງເນາະ. ແລ້ວກໍຕ້ອງຂອບຄຸນປະເທດໄທຫຼາຍໆເດີ ທີ່ໃຫ້ໂອກາດຄົນລາວໄດ້ໄປພິສູດຕົວເອງ ໄດ້ໄປສ້າງຊີວິດທີ່ດີ. ບອກເລີຍວ່າປະເທດໄທຄືຄຳຕອບທຸກຢ່າງອີ່ຫຼີເນາະ ສຳລັບຄົນທີ່ສູ້ຊີວິດ ສຳລັບຄົນທີ່ຢາກປ່ຽນແປງຕົວເອງ. ຖ້າຫາກວ່າເຂົ້າໄປປະເທດໄທແລ້ວບໍ່ຜິດຫວັງແນ່ນອນເນາະພີ່ນ້ອງເນາະ. ບຸກຄົນຄົນນັ້ນຕ້ອງຂະຫຍັນ, ອົດທົນ, ອົດອອມ, ອົດກັ້ນ ແລະ ທີ່ສຳຄັນ ຢູ່ໃນປະເທດໄທແບບຖືກຕ້ອງຕາມກົດໝາຍເນາະພີ່ນ້ອງ. ເຮົາຊິໄດ້ຢູ່ປະເທດໄທແບບຍາວໆເນາະ. ຄົນໄທກໍບອກເລີຍວ່າຮັກ ແລະ ກະເອັນດູຄົນລາວຕະຫຼອດມາ ພ້ອມທີ່ໃຫ້ໂອກາດດີໆສຳລັບແຮງງານລາວມາໂດຍຕະຫຼອດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືມິດຕະພາບທີ່ດີລະຫວ່າງລາວກັບໄທເນາະພີ່ນ້ອງ. ຕັ້ງແຕ່ອະດີດຈົນຮອດປັດຈຸບັນ ບອກເລີຍວ່າມີແຕ່ມິດຕະພາບທີ່ດີເນາະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້ານີ້ເດີ. ສະບາຍດີ ສະຫວັດດີຄ່ະ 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 ແມ່.